ຄັກບໍ່ນ້ອງຮັງ? ຄືຢູ່ບໍ່? ໂອ້ ເອົາ ຄັນວ່າຄືແລ້ວກໍເອົາລອງເບິ່ງຢູ່ຫາ. ເອີຍ ໂອເຄ ເອົາ ຫັ້ນແຫຼະ. ເປັນຈັ່ງໃດ ໝາກເຂືອເຮົາລົກແລ້ວບໍ່? ເປັນໝາກເປັນ ເອົາກິນແລ້ວ. ສະແດງວ່າໂຕນີ້ນີ້ເປັນໝາກເນາະ. ໂດຍ ຄັນເຫັນຂ້ອຍລາວບໍ່ ລາວຢ້ານ. ເອົາອີງໄວ້ໃສ່. ໃສ່ ເປັນຈັ່ງໃດນ້ຳໃໝ່ນະ ຄັກຢູ່ບໍ່? ອໍ ອັນໂຕກະຖາງເກົ່າໂຕນີ້ນີ້ເປັນນ້ຳອັນນັ້ນບໍ່? ໂດຍ ນ້ຳເອື້ອຍຄອນ ຕໍ່ມາຈາກເຮືອນນ້ອງອອນບໍ່? ໂດຍ. ນີ້ນະ ນີ້ລອງນ້ຳໃໝ່ນີ້ເປັນຫຍັງນີ້? ໃຊ້ເອົາຄຸມາເບິ່ງຢູ່ຫະ. ອໍ ດີນີ້. ໂອ້ ແຕ່ວ່າແຖວນີ້ມັນຢາກເປື້ອນໃນບາດນີ້ເນາະ. ເຮົາຕ້ອງລະແວງ ໂອ້ຍ ແມ່ນ ເຮົາຕ້ອງເຄຍສະຖານທີ່ນີ້ແຫຼະນີ້. ຖ້າວ່າເປັນໄປໄດ້ກໍຢູ່ ພັງທໍ່ໄປຢູ່ພຸ້ນເນາະ. ໂດຍ. ຢູ່ໝ່ອງອັນນ່າບູມພຸ້ນເນາະ. ໂດຍ. ອາບລ້າງຫຍັງລ້າງຫຍັງ ເອົາລົງຫັ້ນເລີຍ. ທີນີ້ໃຫ້ມັນເປັນແຕ່ມີເຕີຢູ່ນີ້ ໂຕນີ້ກໍປິດຊະເນາະ. ໂດຍ. ພ່ວງໄປພຸ້ນພີ່ນ້ອງເອີຍ. ອັນນີ້ມັນຢູ່ໜ້າບ້ານ ປຽກເບິດເລີຍແຖວນີ້ເນາະນະ. ຄືບໍ່ຄັກປານໃດເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນພີ່ນ້ອງ ຫາອອກແນວທາງອອກຊ່ອຍກັນນັ້ນແຫຼະ ອັນໃດມັນດີມັນງາມເນາະ. ແຕ່ວ່າ ເອົາ ຫິ້ວມາຢູ່ໃນນີ້ ບໍ່ແມ່ນອັນກະລະມັງເດີພີ່ນ້ອງ ເປັນຄຸເດ້. ເອີ ບໍ່ແມ່ນ ອີຫຍັງລະ ໝໍ້ ໂອ້ຍ ເປັນໝໍ້ເນາະ. ມີຢູ່ບໍ່ເຈືອງເຮືອນເຈົ້າ? ບໍ່ມີ ມີແຕ່ໝໍ້ນ້ອຍໆ ມີແຕ່ໝໍ້ນ້ອຍໆເນາະ. ໂອ້ ເອົາ ອັນນີ້ຮັບຮອງນີ້ ແກງຕົ້ມນີ້ ບັກໃຫຍ່ເລີຍພີ່ນ້ອງເອີຍ. ເບີ 30 ກາແຂ້ ແລ້ວກໍມີຈອງຕັກນຳນີ້ ເຮັດຢູ່ເຮັດກິນເນາະ. ໃບນີ້ໃນລາຄາ 200,000 ກີບ ໂຕນີ້ ຢ່າງດີເດີເດ້ນີ້. ເພາະວ່າຄັນວ່າແກງໜໍ່ໄມ້ນີ້ກໍເບິດຄອບຄົວແລ້ວນະ ຄອບຄົວໃຫຍ່ນີ້ອີ່ມທີດຽວເລີຍເນາະ. ເອົາ ກະອັນນີ້ເປັນໝໍ້ຂອງທາງແມ່ປ້າໃຈດີເນາະ ທີ່ມື້ເຊົ້ານີ້ກໍໄດ້ມອບນ້ຳ ແລ້ວມື້ນີ້ກໍບໍ່ເຊີງຊື້ໝໍ້ມາໃຫ້ກ່ອນເນາະ ແລ້ວກໍຍັງເຫຼືອໝູ 3 ໂລ 3 ໂລນີ້ພຸ້ນແຫຼະພີ່ນ້ອງ ໃກ້ຮອດມື້ນັ້ນພຸ້ນແຫຼະ ບໍ່ເຊີງຊິຊື້ມາມອບໃຫ້ ເອົາມາສົມທົບນຳກັນເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າເນາະ ມາເບິ່ງນ້ຳໃນເນາະ ແລ້ວກໍເອົາໂຕນີ້ມາມອບໃຫ້ທາງນ້ອງເພິ່ນນຳ ເພື່ອໄວ້ຮອດມື້ຮອດອັນນີ້ກໍເພື່ອໄດ້ແກງໄດ້ຕົ້ມນະພີ່ນ້ອງ. ໂຕນີ້ແຫຼະເນາະ. ຄັກບໍ່ນ້ອງຮັງ? ຄືຢູ່ບໍ່? ໂອ້ ເອົາ ຄັນວ່າຄືແລ້ວກໍເອົາລອງເບິ່ງຢູ່ຫາ. ເອີຍ ໂອເຄ ເອົາ ຫັ້ນແຫຼະ ຢ່າງດີເລີຍເດ້ນີ້ ແທ້ຈອງ ສັບພີຕິໂຍ ແກງໜໍ່ໄມ້ຕັກ ວ້າ ຄັກແລ້ວ ຄັກແລ້ວວັນນີ້ພີ່ນ້ອງ. ເອົາ ຫວັງວ່າມື້ໃດມື້ໜຶ່ງອາດຊິໄດ້ພ້ອມໃຊ້ງານເນາະ. ໂດຍ. ຢູ່ນີ້ແຫຼະພີ່ນ້ອງເອີຍ ຖືວ່າເດີ່ນເຮືອນເຮົານີ້ ມັນເໝາະເພິ່ນເດ້ພີ່ນ້ອງເອີຍເນາະ ທີ່ການເຮັດຢູ່ເຮັດກິນ ມັນສະອາດສະອ້ານ ແລ້ວກໍມັນໂລ່ງນະພີ່ນ້ອງເອີຍ. ຍ່າງເນາະ ຊີ້ນລາດ ຫຼືວ່າໝູກະທະ ຫຼືວ່າເຮັດແນວຢູ່ແນວກິນໃນຊ່ວງຕອນຄ່ຳຕອນແລງນີ້ຄັກໄດ໋ຢູ່ນີ້ ເໝາະຢູ່. ໄປ ດຽວເບິ່ງທາງອາເຈືອງດຽວກ່ອນ ຫົດຜັກຫົດຫຍ້າກ່ອນພີ່ນ້ອງເອີຍເນາະ ລໍເບິ່ງນຳກັນອີກ. ເອົາ ອັນນີ້ຂອງທາງແມ່ປ້າເດີ ໂດຍ ທາງແມ່ປ້າຢູ່ທາງຝັ່ງໄທເນາະ. ເອົາ ຖົງຢາງເອົາໄປອັນນີ້ລະ ໄປແລ້ວຈົບທ້າຍຄລິບແລ້ວຈັ່ງຂອບມົກຂອບໃຈທາງແມ່ເພິ່ນເນາະ. ໄປ ດຽວເຮັດວຽກກ່ອນກໍໄດ້. ເອົາ ເບິ່ງບໍ່ຊຽງ ຂໍລອງເບິ່ງເລີຍກ່ອນ. ເປື້ອນໄດ໋ເຈືອງວ່ານີ້ເນາະ. ເພາະວ່າມັນອັນນີ້ພີ່ນ້ອງ ຂຸດຂີ້ດິນນຳເຈົ້າກິນນີ້ແຫຼະ ນີ້ກໍບໍ່ໄດ້ລ້າງຮອດຕີນຊ້ຳ. ລອງນ້ຳໃໝ່ກ່ອນນະ ຄັກຢູ່ບໍ່ ເປັນນີ້ໃດ. ເຊັດຜົມບາດກ່ອນ. ຫູ ເຢັນ ເຢັນ ເຢັນ. ມາ ຫວາດນີ້ ສະບາຍດີທັງພໍ່ຫວານກ່ອນ. ໂດຍ ສະບາຍດີ. ເຫັນລາຍເຊັນນັ້ນ ປ້າ ພີ່ນ້ອງເອີຍ ໂພດອີ່ຫຼໍນີ້ເນາະ. ໃນບ້ານໂລດເດ້ນີ້ ແບບອະນາຄົດນີ້ ແບບນີ້. ທາງນ້ອງອອນເດ້ ມາຫົດແລ້ວບໍ່ ຜັກລາວ? ຍັງຢູ່ເນາະ. ໂດຍ. ເປັນຈັ່ງໃດ ໝາກເຂືອເຮົາລົກແລ້ວບໍ່? ເປັນໝາກເປັນ ເອົາກິນແລ້ວ. ສະແດງວ່າໂຕນີ້ນີ້ເປັນໝາກເນາະ. ໂດຍ ຄັນເຫັນຂ້ອຍລາວບໍ່ ລາວຢ້ານ. ເອົ້າ ຊ່າງວ່າແທ້ ຂ້ອຍໄປລະ ລາວລັກກິນ ລາວຢ້ານຂ້ອຍເອົາໄວ້ໃຫ້ມັນໃຫຍ່ເດ້. ບໍ່ ຄັນວ່າໃຫຍ່ຫຼາຍກໍບໍ່ໄດ້ແຊບໃດ໋. ໂດຍ ມັນແກ່ເດ້. ບໍ່ໃຫ້ມັນໃຫຍ່ແລ້ວກໍເອົານາຍມັນໄປປູກຕໍ່. ແລ້ວນີ້ຫົດໄປເລື້ອຍໆຫັ້ນແຫຼະ. ຄັນວ່ານັ້ນກໍເສີມມັນນະ ບຳລຸງນຳແດ່ຈັກໜ້ອຍເນາະ ວິຕາມິນ ຫາພວກຂີ້ແບ້ຂີ້ຫຍັງມາໃສ່. ໂດຍ. ຜັກຫອມນີ້ກໍພໍດີກິນເດ້ນີ້ ຊ່ຳນີ້ ພໍດີເລັດເດ້ນີ້. ຂ່າເຮົາມັນຕິດຢູ່ບໍ່ນ້ອງນີ້? ຕິດແລ້ວເດ້ ໃບ. ນຶກວ່າຮຽບຮ້ອຍເລີຍນະ. ຕິດເບິດທຸກເຫງົ້າບໍ່? ຕິດເບິດ. ຕົວນີ້ກໍມີ ຕົວນີ້ນີ້ຊິເນາະ ຕິດຈົນຂຽວເນາະ. ນີ້ຕົວນີ້ກໍຈົນຂຽວ. ໂອ້ຍ ເຫັນວ່າຂ່າເຮົານີ້ຕິດເບິດເລີຍເນາະ. ໄດ້ກິນແລ້ວ. ກິນແລ້ວ. ຄັກແລ້ວ ຄັກແລ້ວ. ໂອ້ ສະດວກສະບາຍບາດນີ້. ຈຸແລ້ວບໍ່? ໜຶ້ງເຂົ້າແລ້ວບໍ່? ຍັງ. ເອົາ ສຸມໄຟເຂົ້າໄປເນາະ. ໃສ່ນ້ຳຕົວນີ້ເບິດແລ້ວກໍຈັ່ງເຄຍພື້ນທີ່ຕົວນັ້ນ. ໂດຍ. ກົກມະມ່ວງເຮົາເດ້ ຢ່າລືມຫົດເດ້ເນາະ. ໂດຍ. ອາບນ້ຳແລ້ວ ຮະ? ອາບນ້ຳແລ້ວບໍ່? ຍັງ ເອົາຍັງ. ແນ່ ຍິ້ມແຫຼະ. ເອົາ. ເອົາ ຮຽບຮ້ອຍແລ້ວບາດນີ້ເນາະ. ບໍ່ມີແລ້ວວ່າຮອຍມາຢຽບ? ບໍ່ມີ ບໍ່ມີແລ້ວເນາະ. ໂດຍ. ໝາກຫຸ່ງມີຕົວນີ້ແຫຼະຊູຊີວິດ. ຕິດແລ້ວຕົວນັ້ນນະ. ໂດຍ. ນອກຈາກລະວັງແຕ່ງົວຄວາຍມາກິນ. ໂດຍ. ລະວັງແຕ່ໃນພວກສັດພວກຫຍັງຫັ້ນແຫຼະ. ໃສນັ້ນໄດ້ສາ ນ້ອງຊຽງໄດ້ຢູ່ໃສ? ຄືວ່າໄດ້ຮັບລາງວັນບໍ່? ໂດຍ. ໂອ້ ຄັກແລ້ວນີ້ເນາະ. ເດ້ ລາວກະເນາະ ຈະວ່າເວົ້າເກັ່ງບໍ່ຈັກບາດນີ້. ມາເອົາຫຼານເນາະ. ໂດຍ. ລາງວັນເນາະ ທາງຜູ້ໃຫຍ່ມອບໃຫ້. ເອົາ ດີແລ້ວ ດີແລ້ວເນາະ. ບໍ່ໄດ້ຊື້ແນວຢູ່ແນວກິນ ຊື້ເສື້ອຜ້າໜ້າແພ. ໝາກແຕງນີ້ຈັກໜ້ອຍເປັນໝາກເດ້ນີ້. ໂດຍ. ເຫັນເອົາເຄືອມາໃສ່ດີໆໂລດນີ້ ເປັນໝາກເດ້ ໝາກແຕງນີ້ແຊບຄືຫຍັງນີ້. ເອົາ ຫົດແດ່ກົກມ່ວງ ຫົດໃສ່ຫຼາຍໆໂລດ. ຖ້າມັນຢູ່ຊຸ່ມນະ ສັງເກດມາໂລດນີ້ ໂດຍ ມັນວ່າໃບມັນຊິປົ່ງໄວ. ໂດຍ. ພວກນີ້ນີ້ ຖ້າວ່າເຮົາຫົດນ້ຳເລື້ອຍໆ ມັນຊິຖອນແລ້ວມັນກໍຊິໃຫຍ່ໄວ. ຫາແນວຄອບໄວ້ເນາະ ຄອບໄວ້. ອັນໂຊນຕໍ່ຂ້າງໜ້ານີ້ກະດິນລາວຄືກັນບໍ່ເຈືອງ? ຕົວໝ່ອງບຸມນີ້. ແມ່ນ. ດິນຂອງພໍ່ນີ້ບໍ່? ໂດຍ. ອັນຕໍ່ຈາກໝ່ອງອັນນ່າສວນມັນຫັ້ນກະອັນດິນອີກເຈົ້າໜຶ່ງອັນນັ້ນເນາະ. ໂດຍ. ເທົ່າກັບອັນນ່າດິນນີ້ຄືຂອງນ້ອງສອນ ຂອງອັນນ່າທາງນ້ອງອອນຢູ່ໃນນີ້ ດິນບໍ່ມີທາງທ່ຽວບໍ່? ດິນປິດບໍ່ນີ້ນະ? ມີທາງນັ້ນ. ທາງຕົວນັ້ນບໍ່? ໂດຍ. ແຕ່ວ່າຍົກຕົວຢ່າງ ຖ້າສົມມຸດນີ້ຄືມີຄົນຊື້ລາວຂາຍນີ້ ຢູ່ຫັ້ນກໍຕ້ອງເຮັດທາງທ່ຽວບໍ່? ໂດຍ. ເພາະວ່າເຂົາເຈົ້າຢູ່ດິນຢູ່ໃນພຸ້ນ ຄັນປິດນີ້ເຂົາເຈົ້າກໍທ່ຽວບໍ່ໄດ້ແລ້ວເນາະ. ໂດຍ. ຖົມໃໝ່ເດ້ແຖວນີ້ເນາະ. ໂດຍ. ນີ້ແຫຼະພີ່ນ້ອງ ປູກເຮືອນໄດ້ຢູ່ຫຼັງໜຶ່ງ. ໂດຍ. ຖົມນີ້ ແຕ່ວ່າຕ້ອງເຮັດທາງເນາະ ຕ້ອງແບ່ງທາງຄືວ່າຫັ້ນແຫຼະ. ຈໍ້ໃຜນີ້? ຈໍ້ເຈົ້າບໍ່? ບໍ່ແມ່ນ. ຖົມໄຟ ມື້ອື່ນກ່ອນຊິໄປແປງລົດ. ອໍ ມື້ອື່ນບໍ່? ໂດຍ. ໂອ້ ເນາະ ຄັກແລ້ວ ບັດນີ້ຊິໄດ້ ພໍແມ່ນແລ້ວ ພໍໄດ້ເຮົາແລ່ນວຽກແລ່ນງານນີ້ເນາະ. ໂດຍ. ປ່ຽນເບິ່ງເທົ່າໃດເນາະ. ໂດຍ. ກ້ອນແບັດກ້ອນໝໍ້ໄຟເທົ່າໃດ? ແປງຢູ່ໃສກໍລະ? ຢູ່ບ້ານດົງ. ຮ້ານຊ້າຍມືຫັ້ນບໍ່? ໂດຍ. ມັນ 170,000 ແຫຼະ ກ່ອນໄປ. ຍູ້ໄປໄດ້ນີ້ເນາະ. ໂດຍ. ຍູ້ເອົາ. ປະມານ 3 ກິໂລ ໃຊ້ພະລັງຍູ້ເອົາ. ຕະຫຼອດຕອນນັ້ນເພເຮົາກໍຍູ້ຄືເກົ່າ. ຕອນນັ້ນເຮົາກໍຍູ້. ອັນນີ້ເຊັກເບິດແລ້ວອັນນີ້ເນາະ. ໂດຍ. ວ່າກ່ຽວກັບອັນນ່າຫົວຕອກຫົວທຽນກໍປ່ຽນເບິດແລ້ວເນາະ. ໂດຍ. ມັນກໍຍັງອັນນີ້ຢູ່. ເອົາ ທາງທີ່ດິນເຮົາຕົວນີ້ເດ້ຊະ ອາເຈືອງ. ໂດຍ. ມື້ໃດນີ້? ຈັກແລ້ວ ພໍ່ເພິ່ນຍັງບໍ່ມາ. ບໍ່ຕ້ອງນັດລາວໄວ້ເດ້ ຄັນຊິຊື້ກະເນາະ ບອກລາວໄວ້ມື້ອື່ນເດີ. ໂດຍ. ລາວກໍຢູ່. ພໍ່ບຸນບອກວ່າ ເຫັນລາວມື້ອື່ນ ບອກລາວແດ່ເດີວ່າມື້ອື່ນໃຫ້ຢູ່ເຮືອນ. ບອກ. ຊັ້ນກະຕອນແລງຄັນພໍ້ລາວກະບອກລາວຢູ່ມື້ອື່ນເດີ. ໂດຍ. ໃຫ້ລາວຢູ່ກະຕົວນີ້ແຫຼະເນາະ. ໂດຍ. ຊື້ແລ້ວກໍຊິໄດ້ພາກັນຖາງແຖວນີ້ເນາະ. ໂດຍ. ຈັກເລັກຈັກນ້ອຍ ປັບໜ້າດິນຕົວນີ້ໃຫ້ມັນກ້ຽງມັນກ່ອຍ ແລ້ວກໍ ໂອ້ ຄັກແລ້ວບາດນີ້ ໜ້າເລີນເຮືອນ ປໍ ເຕະອັນລູກບອນໄດ້ແຂ່ງກັນເລີຍ. ໂດຍ. ເອົາ ນັ້ນແຫຼະ ພີ່ນ້ອງເອີຍ ເບິ່ງນຳກັນ. ໝໍ້ຕົ້ມຫຍັງຊະ ນ້ຳຫຍັງອັນນີ້? ນ້ຳໝໍ້. ບັດນີ້ອັນຊິໄປຫາທາງພໍ່ເຖົ້າພຸ້ນມື້ໃດຊະ ມາລະ ມື້ໃດໄປລະ? ມື້ອື່ນແຫຼະ. ມື້ອື່ນບ່າວເພິ່ງວ່າຊິໄປນຳ. ຂີ່ລົດຈັກຫັ້ນບໍ່? ໂດຍ. ໄປບ້ານອັນປາໄລຫັ້ນບໍ່? ໂດຍ. ໂອ້ ປະມານທ່ຽງ. ເອົ້າ ວ່າລົດຈັກອັນໄປບໍ່ໄດ້ຢູ່ຊິ ນັ້ນແຫຼະວ່າຊິໄປ. ມັນຊິສ້ອມ ມັນຊິທັນຢູ່ບໍ່ມື້ອື່ນ? ໂດຍ ທັນ ສ້ອມຕອນເຊົ້າ. ໂອ້ ຄັນເວົ້າກໍຄືຢູ່ເດ້ ຢາກໄປຢູ່ເດ້ເຮົາກໍເນາະ. ພີ່ນ້ອງເນາະ. ຂຶ້ນພູແລ້ວກໍແນມບ້ານເຂົາຫັ້ນເຫັນເລີຍ. ຄັນວ່າມີລົດຈັກເນາະ ຢືມ ຄັນວ່ານັ້ນນ້ອງສອນບັດບໍ່ວ່າງຊັ້ນເນາະ. ໂດຍ ໂອ້ຍ ນ້ອງສອນ ຢ້ານວ່າງແລ້ວມື້ອື່ນ. ຄັນວ່ານ້ອງສອນວ່າງນີ້ວ່າ ແຕ່ວ່າຢ້ານນ້ອງສອນມັນເມື່ອຍ ຢືມລົດນ້ອງສອນນີ້ແຫຼະໄປ ຍັງກໍໄປນຳກັນຊັ້ນກະ. ຂຶ້ນພູບ່ອນເຮົາເຫັນນັ້ນແຫຼະ ແນມໄປເຫັນພູຕົວນັ້ນ. ບັກສູງເລີຍເນາະ. ໂດຍ. ຂຶ້ນແລ້ວກະພຸ້ນລົງ. ຄັນເດີນທາງນີ້ໄປຈັກໂມງມື້ອື່ນລະ? ປະມານທີມງານອ້າຍເມືອໝົດແລ້ວກະເຮົາໄປ ປະມານຊ່ວງທ່ຽງ ຊ່ວງທ່ຽງເນາະ. ໂດຍ. ເບິ່ງກ່ອນເດີ ທັງວ່າທັງເທື່ອມີລົດຈັກອ້າຍຊິໄປນຳ. ໂດຍ. ຢາກໄປປ່ຽນບັນຍາກາດໃຫ້ພີ່ໃຫ້ນ້ອງເບິ່ງນຳກັນອີກເນາະ. ຕິດຕາມໄປນຳກັນ ແຕ່ວ່າຂຶ້ນໄປພຸ້ນນີ້ສັນຍານນີ້ຮຽບຮ້ອຍແລ້ວເນາະ. ສັນຍານ ໂທລະສັບ. ໂດຍ ແຮງສັນຍານ. ມັນລົງພູຢູ່ພຸ້ນອີກ ບໍ່ມີອີກ. ມັນເປັນບາງຈຸດນະເນາະ. ໂດຍ. ຂຶ້ນຢູ່ພູຫັ້ນມີ. ເອົາ ຊະເນາະ ມື້ອື່ນຈັ່ງວ່າຈັ່ງຄຸຍນຳກັນ ເຮັດວຽກອັນນີ້ກ່ອນເນາະ. ໂດຍ. ໂອ້ ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ. ໂອ້ຍ ໄມ້. ໂອ້ ຫາແນວມາຈີ່ແມ່ນີ້. ໂດຍ. ຈີ່ໜັງທຸບແມ່ນີ້. ຫີນແຮ່ເຮົາກໍຍັງເຫຼືອຫຼາຍຊ້ຳເນາະ. ໂດຍ. ບໍ່ ແຕ່ນີ້ເອົາໄວ້ບ່ອນອາບນ້ຳຄັກ. ແມ່ນແລ້ວ ເຈົ້າຊື້ປູນມາຖົງໜຶ່ງເນາະ. ໂດຍ. ມາເທກັນເປື້ອນເນາະ ໝ່ອງເຮົາລ້າງຖ້ວຍລ້າງບ່ວງເນາະ. ໂດຍ. ແຕ່ວ່າຕ້ອງເດີນທໍ່ກັອກກ່ອນ ໝ່ອງໃດໝ່ອງໜຶ່ງ ແລ້ວກໍຈັ່ງເທເປັນສີ່ຫຼ່ຽມ. ໂດຍ. ພໍດີໄດ້ແຮ່ຊາຍນີ້ກໍຍັງມີຢູ່ນີ້ ບໍ່ໄດ້ຢູ່ ບໍ່ໄດ້ເທ. ລອງມາກະບ່ອນຫຼັງຄາຫັ້ນ ຢ້ານມັນມີນ້ຳ ນ້ຳລົງຕົກ ແລ້ວມັນເປັນຂຸມໃສ່. ແມ່ນນັ້ນແຫຼະ ເອົາຫີນແຮ່ຫວ່ານໃສ່ເນາະ. ເອົາ ເອົາອີງໄວ້ໃສ່ ຂ້າງຫຼັງເດ້ ວ່າງຢູ່ບໍ່? ໄວ້ຂ້າງນີ້ເປັນຫຍັງຊະ? ປຶບໄວ້ນີ້ ປິດລົມພໍດີເລີຍນີ້ ອາກາດຍັງໜາວຢູ່ຊ້ຳເນາະ. ເອົາ ຮ້ານເພິ່ນປິດແລ້ວບໍ່ຊະ? ຮ້ານສ້ອມ ຮ້ານສ້ອມລົດຈັກຕອນນີ້ນະ. ຈັກແລ້ວ ອ້າຍວ່າຢ້ານບໍ່ແລ້ວນະ ມື້ອື່ນນີ້ ບາງເທື່ອຢ້ານມັນໜັກກວ່າເຮົາຄິດຫັ້ນແຫຼະ ລົດຈັກ. ບໍ່ ມັນແລ້ວ ມັນມີແຕ່ໃສ່ແຕ່ກ້ອນໄຟຢູ່ໃນ. ຢ້ານບາງເທື່ອມັນບໍ່ແມ່ນກ້ອນໄຟອັນທີ່ ຢ້ານມັນ ບໍ່ ກ້ອນໄຟ ພວກ ມັນບໍ່ມີໄຟເດ້. ຢ້ານລູກສູບລູກຫຍັງ. ເຮົາປ່ຽນຕະຫຼອດແລ້ວໂຕນີ້. ອັນກ້ອນໄຟນີ້ບໍ່? ໂດຍ ມັນຕາຍຕະຫຼອດເລີຍ. ອໍ ສີ່ຫ້າເທື່ອແລ້ວ ປ່ຽນຈົນເມື່ອຍ ແຕ່ວ່າຄ່ອຍປ່ຽນແບບນີ້ແຫຼະ ບໍ່ໄດ້ປ່ຽນ ບໍ່ມີຄີ. ສະແດງວ່າເປັນນຳກ້ອນແບັດໄຟເນາະ ຊະນີ້ເນາະ. ຮ້ານເຂົາເຈົ້ານີ້ກໍມີ. ປ່ຽນເທົ່າໃດນະແຕ່ເກົ່າ? 150,000 ແຕ່ ຖືກແທ້ 150,000 ແຕ່ດຽວນີ້ຈັກ ມັນກໍຂີ່ໄດ້ເຫິງຢູ່ບໍ່? ປະມານ 4 ເດືອນພຸ້ນແຫຼະຂີ່ໄດ້. ແຕ່ວ່າໂຕນີ້ນີ້ເຂົາເຈົ້າຢ້ານປິດແລ້ວນີ້ເນາະ. ໂດຍ ຮ້ານຢູ່ບ້ານດົງປິດ ແຕ່ຮ້ານນີ້ກາງຄືນລາວກໍປ່ຽນເອົາ. ຢູ່ນີ້ບໍ່? ໂດຍ ຮ້ານໃກ້ໆນີ້ບໍ່? ໂດຍ. ຫັ້ນຄືບໍ່ໃຫ້ລາວເຮັດຢູ່ນີ້ຊະ? ຢ້ານມັນບໍ່ດີ. ແຕ່ເກົ່ານີ້ດີຢູ່ບໍ່ຊະ? ນັ້ນແຫຼະ ກໍຈຶ່ງວ່າຕາຍຕະຫຼອດ. ເອົາໄປໝ່ອງມັນສຸດເລີຍໂລດເນາະ. ໂດຍ ເຮົາປ່ຽນສອງສາມເທື່ອແລ້ວ ມັນກໍຕາຍຕະຫຼອດນັ້ນແຫຼະ ມັນບໍ່ດີ. ລອງບາງເທື່ອເອົາຂອງບໍ່ດີໃສ່ເດ້ເນາະ. ໂດຍ ຂອງມັນມີຕາມເກດເດ້ຂອງລົດກະ. ໂດຍ ເອົາຕົວດີໃສ່ ເຮົາກະໄດ້ເຫິງ ເອົາຕົວນັ້ນມັນກະບໍ່ໄດ້ເນາະ. ໂດຍ ເອົາຕາມເກດຄືວ່າແນວແມ່ນຫຍັງກະ ຕາມເງິນຕາມລາຄາເນາະ ທຸກສິ່ງທຸກຢ່າງ. ໄປ ສາໄລຍັງກິນແລງລະ ເຮັດຢູ່ເຮັດກິນ ພານ້ອງພານຸ່ງ ໄດ້ຫຍັງກິນແລງ? ຈັກກິນ ຊື້ເອົາແຫຼະ. ຊື້ໄຂ່ມາຂົ້ວເອົາເນາະ. ພວກໄຂ່ ຕົ້ມໝີ່ຕົ້ມຫຍັງຫັ້ນແຫຼະເນາະ ກິນ ເອົາແລ້ວໄປ. ຄັກແລ້ວບາດນີ້ເນາະ. ກັບກໍບໍ່ຖືກ. ໂອ້ຍ ເວາະ ເຈົ້າບໍ່ເສກຄາຖານຳໃຫ້ເວາະ ເປົ່າມົນໃສ່ນຳແມ້. ເອົາ ໝານເດີ ໝານ ຊິດອກບືນ. ຜູ້ນ້ອຍໆນັ້ນ ລາວໃສ່ຜູ້ດຽວລາວຖືກຕະຫຼອດ ບັດເຮົາໄປໃສ່ນຳລາວມັນບໍ່ຖືກອີກ. ຫັ້ນເນາະ. ລາວວ່າ ລາວວ່າບໍ່ໝານເຈົ້າແລ້ວ. ມັນມີກິວໄດ໋ເນາະ ການຫາຢູ່ຫາກິນກະ ບາງຄົນກໍບໍ່ຄືກັນໄດ໋. ໄປຊະ ຕາມນັ້ນເດີ. ໂດຍ ເອົາມານັ່ງພີ້ກ່ອນກໍໄດ້. ເອົາ ດຽວອັນ ຂອບມຸກຂອບໃຈທາງອັນແມ່ປ້າເພິ່ນກ່ອນເນາະ ທີ່ໝໍ້ນີ້ແຫຼະພີ່ນ້ອງ ເອົາໄວ້ແກງເນາະ. ໂດຍ ເອົາ ອຸ້ມກ່ອນ ອຸ້ມກ່ອນ ອຸ້ມກ່ອນເນາະ. ໂອ້ຍ ຄັກແລ້ວບາດນີ້ພີ່ນ້ອງ. ໝໍ້ຫຼາຍບໍ່ໄດ້ມີເນາະ ມີແຕ່ໝໍ້ນ້ອຍໆເນາະ. ໂດຍ. ມັນບັກໃຫຍ່ເດ້ນີ້ແກງ ນັ້ນຕົວຕັກອັນນັ້ນນະ. ໂດຍ. ຢ່າງດີເດ້ ກາແຂກ. 200,000 200,000 ປາຍກັບບວກນີ້ລະນະ. ໂອເຄເນາະ. ໂດຍ. ເອົາ ອວຍພອນອວຍໄຊໃຫ້ທາງແມ່ປ້າເພິ່ນແດ່ເດີ ຂອບມຸກຂອບໃຈທາງແມ່ເພິ່ນແດ່ເນາະ. ໂດຍ ຂອບໃຈທາງແມ່ປ້າຫຼາຍໆເດີ ທີ່ມາຊື້ໝໍ້ ບໍ່ວ່າຈະເປັນເຮືອນຊານລານແປນ ດິນດອນຕອນຫຍ້າຂອງນ້ອງ ນ້ອງກະ ແມ່ລູກກະໄດ້ຮັບໄດ້ຮູ້ໄດ້ເຫັນແລ້ວ ກໍຖືວ່າຂອບໃຈຫຼາຍໆທາງແມ່ປ້າ ກໍຖືວ່າໃຫ້ແມ່ປ້າຢູ່ດີມີແຮງ ໃຫ້ຢາກເຢັນເປັນສຸກເດີ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນເດີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ ຄວາມຈົ່ງຈະເລີນ ສາທຸ. ແລ້ວກະຂອບໃຈທາງເບົາຊຽງນຳທີ່ມາບໍ່ປະບໍ່ຖິ້ມກັນ ມາສະພານບຸນທາງໃຫ້ແມ່ປ້າ ຫຼືວ່າຈະເປັນທີມງານ ແລະ FC ເບິດທຸກຄົນ ກໍຂໍໃຫ້ຢູ່ດີມີແຮງເບິດ ສາທຸ. ໂອເຄ ບາດນີ້ພີ່ນ້ອງເອີຍ ເຫັນແຍກຍ້າຍແລ້ວ ຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ອັນ ອຸ້ມໝໍ້ໃຫ້ອ້າຍແດ່. ໂດຍ. ຂໍເກັບພາບກ່ອນພີ່ນ້ອງເອີຍ ກະຊິດີນີ້ເນາະ. ໂດຍ. ໃສ່ ໂອເຄ ເອົາ ສາວເນາະ ຢູ່ດີມີແຮງ ສະບາຍດີເນາະ. ໂດຍ ຍັງວ່າກັນ ສະບາຍດີ ອາບນ້ຳອາບໃນເນາະ. ເລື່ອງອັນນັ້ນລະ ຂອງນ້ຳກໍຈັ່ງວ່າກັນ ອັນນັ້ນກັບ ໂດຍ ພີ່ນ້ອງເອີຍ. ໄປລະ ມື້ນີ້ຄ່ຳຄຶ້ມເບິດມື້ເບິດເວັນເລີຍມື້ນີ້ ຟ້າຝົນ ກັບເຮົາກໍບໍ່ໄດ້ໄປໃສແດ່ພີ່ນ້ອງເອີຍ ລໍຕິດຕາມເລື່ອງນ້ຳນີ້ແຫຼະເນາະ ຈົນແລ້ວຈົນທົ່ວ. ໄປ ເອົາລະພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ຫາກິນເຂົ້າກິນນ້ຳ ເຂົ້າຖ້ຳເຂົ້າຮູກ່ອນບາດນີ້ພີ່ນ້ອງເອີຍເນາະ. ຈັ່ງວ່າຈັ່ງຄຸຍນຳກັນ ມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງພີ່ແຈ້ງນ້ອງນຳກັນເລີຍພີ່ນ້ອງເດີເນາະ. ຄລິບນີ້ລາແລ້ວພີ່ນ້ອງເອີຍ ບາຍບາຍເນາະ ສະບາຍດີ.